ໃນການທີ່ຈະການຕັດສິນໃຈໃນການແຕ່ງໂຄງການລົງທຶນໃດໜຶ່ງ, ສຽງເດປະຊາຊົນ ຫຼື ສຽງເດຊຸມຊົນ ຄວາມສຳຄັນບໍ່? ສຳຄັນໄດ໋ເນາະ, ສຳຄັນເລີຍແຫຼະເນາະ, ເພາະວ່າ ເກີຈະຄຳສັບ ມ້ວຍຄຳສັບ ທີ່ເບິ່ນເລົ່າສາ ການກຸນເລີກຸນບຣອມ ໂດຍເບິ່ນຮັບຂໍ້ມູນລ່ວງການ ແລະ ພຽງພໍ. ການກຸນເລີກຸນບຣອມ ໂດຍການອັນຂໍ້ມູນລ່ວງການ ແລະ ພຽງພໍ. ຈຸອັນນິມອະທິບາຍຕື່ມເບາະເລົ່າສາ ເກີດລໍໂຕກິເກີ ຄວາມໝາຍແນວເມີ ແລະ ເກີກ່ຽວຂ້ອງກັບເລື່ອງທີ່ອາດຈະລໍເລຍຕໍ່ຍໍແນວເມີນີ້. ການກຸນເລີກຸນບຣອມ ໂດຍເບິ່ນຮັບຂໍ້ມູນລ່ວງການ ແລະ ພຽງພໍ ເມື່ອສິດທິຕາມທີ່ເບື້ອນກຳນົດອູນ ການຖະແຫຼງການເດສະຫະປະຊາຊາດ ເລົ່າດ້ວຍສິດເດຊຸມຊົນພື້ນເມືອງ ໂດຍກຳນົດເລົ່າສາ ຊຸມຊົນສິດໃນການຕັດສິນເຮືອນເຍືອມ ແລະ ການພັດທະນາ ບຸລິມະສິດ ແລະ ຍຸດທະສາດສຳລັບການພັດທະນາ ຫຼື ເຊຢອງປະເຕ ແລະ ພື້ນທີ່ເດເດ. ສິດໂຕກີເມື່ອສິດທີ່ວ່າເບື້ອນຖືກກຳນົດອູນດາອົງການສະຫະປະຊາຊາດວ່າ ຊຸມຊົນທ້ອງຖິ່ນເນາະ ສິດໃນການຕັດສິນໃຈໃນການເຊຢອງ ແລະ ພັດທະນາປະເຕເດເດ. ເມື່ອແລ້ວ ດາກອບເດການລົງທຶນກີ ໝາຍຄວາມວ່າ ກ່ອນທີ່ຈະກາຍພັດທະນາການລົງທຶນ ຈະຕ້ອງເບື້ອນດຳເນີນ ຂໍການກຸນເລີກຸນບຣອມ ຈາກກ່ອນເຊຢອງປະເຕ ທີ່ອາດຈະເບື້ອນຮັບຜົນກະທົບຈາກການລົງທຶນ. ເຊິ່ງດາຂະບວນການກະນີ້ ກ່ອນລົງທຶນຈະຕ້ອງເບື້ອນການສະໜອງຂໍ້ມູນກ່ຽວກັບການລົງທຶນອັນຄົບຖ້ວນ ອຳເລົ່າຈະເມີດ້ານເລີ ຫຼື ຜົນກະທົບດ້ານລົບ. ອັນເວລາແກ່ຊຸມຊົນໃນການຕັດສິນເຮືອນເຍືອມການດຳເນີນການລົງທຶນ ແລະ ຂໍການກຸນເລີກຸນບຣອມ ໂດຍອຳການບັງຄັບ, ຂະໜາບຂູ່, ປຶກລາກ ເປັນຕົ້ນ. ໜ້າສົນໃຈ. ສະແດງວ່າເກີດຈາກຂະບວນການທີ່ສຳຄັນ ຍັດດາສາມຂະບວນການບຣອມເຍາະ ເຊິ່ງເມື່ອວ່າ ການສະໜອງຂໍ້ມູນອັນດາຊຸມຊົນ ອຳເລົ່າຈະເມີຂໍ້ມູນດ້ານບວກ ແລະ ກະດ້ານລົບຜົນກະທົບທີ່ຈະເກີດຂຶ້ນ. ອັນເວລາກັບຊຸມຊົນໃນການຕັດສິນໃຈ ແລະ ສຸດທ້າຍກໍຄືການທີ່ເລົ່າສາຂໍການເຫັນດີ. ເຊິ່ງກໍແປວ່າ ເລົ່າງ່າຍໆກໍຄືຊຸມຊົນເນາະ ສິດທີ່ຈະອັນຄຳວ່າເຫັນດີ ຫຼື ອຳເຫັນດີຕໍ່ໂຄງການລົງທຶນກະນີ້ເມີບໍ່? ເມີແລ້ວ. ແລ້ວໂຕເດນັກລົງທຶນ ຫຼືວ່າຄົນພັດທະນາໂຄງການເອງເດເນາະ ຈຳເປັນຕ້ອງເບິ່ນເນີງເງື່ອນໄຂພວກນີ້ບໍ່? ເມີເນາະ. ນັກພັດທະນາ ຫຼື ນັກລົງທຶນກໍຕ້ອງເບິ່ນເນີງ ເພາະວ່າຄືນີ້ຈື່ມື ມາກອົງການການເງິນທີ່ເບິ່ນສະໜອງແຫຼ່ງທຶນສຳລັບໂຄງການລົງທຶນກໍເບິ່ນການກຳນົດມາດຕະການກະນີ້ ເຊັ່ນ ມາດຕະຖານການດຳເນີນວຽກຂອງອົງການລະຫວ່າງປະເທດ ຫຼື IFC ກໍເບິ່ນລະບຸອັນໂຄງການລົງທຶນຕ້ອງເບິ່ນດຳເນີນການຂໍການກຸນເລີກຸນບຣອມຈາກຊຸມຊົນທີ່ເບິ່ນຮັບຜົນກະທົບກະນີ້. ເດລະອຽດກໍຄືວ່າ ຖ້າໂຄງການກະເມີອຳເບິ່ນຮັບການກຸນເລີກຸນບຣອມຈາກຊຸມຊົນ, ໂຄງການກະນີ້ກໍຈະອຳເບິ່ນຮັບທຶນ. ເມີແລ້ວເນາະ. ແລ້ວທ່ານຜູ້ຍັງທີ່ກຳລັງຍັງດາກະນີ້ເດ ຖ້າວ່າທ່ານກະລໍມັນກະເມີຕື່ມເບາະ ສະລົງກະລໍມັນກູຈະລໍເບືອນ.